ເນາະ ກໍພໍດີຢູ່ເມືອງລ່ອງແຈ້ງ. ຮູ້ແລ້ວ. ຖ້າເຮົາຢືນຢູ່ນີ້ແມ່ນສະໜາມບິນເກົ່າເນາະ ສະໜາມບິນເກົ່າ. ອັນນີ້ແມ່ນຣັນເວຕິ? ຣັນເວ ແມ່ນແຫຼະ ຣັນເວ ຣັນເວ ບໍ່ແມ່ນສະໜາມບິນ ຣັນເວ. ຣັນເວ ແມ່ນ ກະສະໜາມບິນເຮົາເວົ້າກວມລວມ ແຕ່ເຮົາຢືນຢູ່ຣັນເວ. ຣັນເວ ຣັນເວນີ້ແມ່ນຫຍັງ? ກະເດີ່ນຍົນ. ບ່ອນຍົນຂຶ້ນລົງ. ຍົນຂຶ້ນລົງນີ້ແຫຼະ ແຕ່ວ່າຢ່າໃຫ້ແປຫຼາຍເນາະ. ອັນນີ້ພາຍຫຼັງເຮົາລົງມາຈາກເຮືອນອັນນັ້ນເນາະ ຢູ່ບ່ອນຕົ້ນສົນພຸ້ນເນາະ ແລ້ວເຮົາມານີ້ກໍພໍດີຖືກມື້ອັນນ່າ ບຸນບັ້ງໄຟເມືອງລ່ອງແຈ້ງເນາະ ເພິ່ນຈັດຢູ່ເທິງເດີ່ນວັດເນາະ ຢູ່ເທິງສິມງາມໆເລີຍ ສິມງາມ ສິມງາມ ຄິດວ່າສິມນີ້ຄ້າຍໆຄືຢູ່ວັດທາດຫຼວງເນາະ. ແຕ່ວ່າຍົນລົງມາ ລົງບ່ອນເຮົາຢືນເນາະ. ລົງບ່ອນເຮົາຢືນ ແຕະບ່ອນ ເຮົາຢືນແລ້ວ ແຕະຊື່ໄປພຸ້ນ. ແມ່ນ ແຕ່ວ່າ ສອນມາ ຂຶ້ນກໍຍ້ອນສອນມາ ຕາມເຮົາໄດ້ຍິນຂ່າວຂອງນັກບິນເພິ່ນເວົ້າ ແລ້ວກໍຖາມແຖວນີ້ເວົ້າເນາະ ເພິ່ນວ່າປະຊາຊົນຍົນມັນໄປຈັ່ງຊີ້. ໄປໆ. ດຽວເຮົາຊິຈັບຄວາມຍາວຂອງຣັນເວໂຕນີ້ເບິ່ງວ່າມີຄວາມຍາວຈັກແມັດ. ແລ້ວໄປເບິ່ງບ່ອນນັ້ນພັກຍົນເນາະ. ແມ່ນໆໆ ໄປ ກໍອອກຈາກແລ່ນຣັນເວມາເມື່ອກີ້ເນາະ ຈັບໄດ້ຢູ່ປະມານເກືອບກິໂລເນາະ 800 ປາຍ 800 ປາຍແມັດ ແລ້ວກໍຮອດບ່ອນເພິ່ນມ້ຽນຍົນເນາະ ຫຼືວ່າເດີ່ນຈອດຍົນເພິ່ນ. ອັນນີ້ກໍສາງເນາະ ແຕ່ວ່າເພິ່ນຍັງຫົດນ້ຳດອກໄມ້ຢູ່ເນາະ ພຸ້ນນະເນາະ ນ້ຳດອກໄມ້. ສາງກໍເຫຼືອອັນດຽວເນາະ ເຫຼືອສາງໜຶ່ງ ແລ້ວກໍຍັງມີອອບຟິດ ຍັງມີຫຍັງເພິ່ນຢູ່ນີ້ຢູ່ ຍັງຫຼົງເຫຼືອເນາະ ຄັນຊິວ່າກໍຍັງຫຼົງເຫຼືອຢູ່ ຍັງຫຼົງເຫຼືອຢູ່. ຕາມເຮົາຖາມປະຊາຊົນເພິ່ນວ່າ ເວລາຍົນເພິ່ນມາໄວໂພດ ລົງໄວໂພດຫັ້ນນະ ຄວາມໄວມັນເກີນ ເພິ່ນວ່າເພິ່ນຈະລ້ຽວມານີ້ເລີຍ ເພາະຢູ່ນີ້ເພິ່ນເປັນເນີນ ເພິ່ນວ່າມັນຈະຫຼຸດຜ່ອນຄວາມໄວຂອງຍົນຫັ້ນເນາະ. ບໍ່ທັນກໍໄດ້ດຶງຫົວຂຶ້ນ ມັນກໍຕຳພູແຫຼະເນາະ. ແມ່ນ ແຕ່ວ່ານີ້ເພິ່ນກໍເບິ່ງພູມສັນຖານ ມັນກໍຜາເບິ່ງນີ້ກັບຜາເບິ່ງນີ້ເນາະ ພໍດີເປັນຊ່ອງ ເປັນຊ່ອງ ຄິດວ່າຕິເບາະ ເຮົາກໍບໍ່ຮູ້ນຳອັນຈຸດຍຸດທະສາດເພິ່ນແຕ່ກີ້ ແຕ່ວ່າກໍກິນນ້ຳດື່ມອີຊູຄືເກົ່າ. ຈະໄດ້ໄປເຮືອນນາຍພົນວັງປາວເນາະ. ໄປເຮືອນນາຍພົນວັງປາວ ແລ້ວກໍຊິໄປເບິ່ງປ້ອມຍາມ ປ້ອມປືນເນາະ ມັນມີຢູ່ຫັ້ນ ຍັງຫຼົງເຫຼືອຢູ່ປ້ອມໜຶ່ງເນາະ. ດຽວເຂົ້າໄປ.